ລູກວ່ານະ ເຮັດຄອກໝູນີ້ກໍ່ຂຶ້ນມາປະມານຫ້າກ້ອນພໍເຮົາວ່າເນາະ ເອົາປະມານນີ້ເນາະ. ປະມານພຽງແອວກໍໄດ້ ເປັນພຽງນີ້ນະ ສ່ຳນີ້ເນາະພໍ່ເນາະ. ສ່ຳນີ້ເນາະ ປະມານສ່ຳນີ້ ຫ້າກ້ອນ ຫ້າກ້ອນພໍດີ ຫ້າກ້ອນພໍດີເຮົາວ່າເນາະ. ຫ້າກ້ອນພໍດີ. ຫົກຫຼັກ ເອົາຫຼັກມາຫົກຫຼັກ. ເຮັດສູງໂພດກໍຍາກ. ຮະ? ວ່າເຮັດສູງໂພດກໍຍາກ. ແມ່ນ ແຕ່ວ່າມັນກໍຕ້ອງມີເຮັດປະຕູເຂົ້າໄດ໋ພໍ່. ແມ່ນຢູ່ ເຮັດປະຕູເຂົ້າ ເຮັດສູງທຳມະດາແລ້ວກໍ ສ່ຳນີ້ແຫຼະພໍດີງາມ. ຄັນສູງໄປມັນບໍ່ແມ່ນລ້ຽງໝູແລ້ວນັ້ນນະ. ນີ້ແຫຼະ ແບບນີ້ແຫຼະ ຄັນວ່າສູງ ເຮັດຫ້ອງນ້ຳແລ້ວຕິວ່າ ແຕ່ວ່າ ສະບາຍດີອ້າຍ. ມື້ວານໄປທາງໃດມື້ວານ ບໍ່ໄດ້ມາ? ເຮັດສະບຸນ. ອໍ ລົງໄປເຮັດວຽກຢູ່ເຊໂປນ ເລີຍບໍ່ໄດ້ມາ. ມາສອງຄົນບໍ່ມື້ນີ້? ບໍ່ຜ່ານ. ເຮັດໃໝ່ ເຮັດໃໝ່ ເຮັດໃໝ່. ເຮັດໄປບ້ານ. ໂດຍ ໂດຍ. ກຳລັງເທຄານ ອ້າຍເພິ່ນກຳລັງເທຄານ ພີ່ນ້ອງເອີຍເນາະ. ເຮືອນນ້ອງແຕງກິ່ງ ໝໍ້ລະລະ ເບິ່ງ ຈວດຈາດອີກແລ້ວ ໄວໆ. ຄັນລາວມາເຮັດຊຸມື້ແຮງຊິໄວໄດ໋ນີ້. ໂອ້ ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງລຸງເຮີມ Channel ພີ່ນ້ອງເນາະ. ຄືເກົ່າຄືເດີມເດີພີ່ນ້ອງເດີ ໄປຄລິບມາພົບມາພໍ້ກັນ ມື້ນີ້ກະຢູ່ບ້ານເຮືອນຊານນ້ອງແຕງກິ່ງ ຫຼືວ່າເຮືອນອ້າຍນ້ອຍ ນີ້ແຫຼະພີ່ນ້ອງເນາະ ເຮືອນສາວວີນີ້ແຫຼະ. ອໍ ກໍ່ແລ້ວ ຫຼັງບັກໃຫຍ່ເລີຍເນາະອ້າຍເນາະ. ຫຼັງໃຫຍ່ບໍ່ອ້າຍ? ຫຼັງບັກໃຫຍ່ເລີຍ. ທາງ ມາລະ ກິນແລ້ວຫຳເຂົ້ານັ້ນ ກິນແລ້ວເຂົ້າ ຍັງບໍ່ທັນກິນຢູ່. ອ້າຍຊື້ເຂົ້າກ່ອງມາຝາກຢູ່ ມາແລ້ວແຕ່ຂຸດກົ້ນມັນນັ້ນ. ຮະ ຂຸດຂຸມກ້ວຍ ບໍ່ໄດ້ໄປບໍ່ມື້ນີ້? ສະບາຍດີ. ໂດຍ ສະບາຍດີ. ມາພີ້ ມາພີ້ ມາພີ້. ໜາວພີ່ນ້ອງເອີຍ ຝົນຕົກແຮງໆ ມື້ເຊົ້ານີ້. ເຊົ້ານີ້ລົມແນ່. ໂດຍ ອ້າຍນ້ອຍລາວໄປໄດ້ຈັກມື້ລະ? ໄປວານນີ້. ໄດ້ຈັກໂຕໄດ້ໄກ່ລາວ? ບໍ່ໄດ້ໂທຖາມ. ເອົາ ຄືບໍ່ໂທຖາມ? ໂທລະສັບມັນແບັດແລ້ວ. ໂທລະສັບເບິດແບັດ. ໂດຍ. ຄືຈ່ອຍໆ ຄືຈ່ອຍໆລົງມື້ນີ້. ຍັງບໍ່ກິນເຂົ້າເຊົ້າຕິນັ້ນເນາະ. ອ້າຍຊື້ເຂົ້າກ່ອງມາຢູ່. ຂອງມີບໍ່ຢູ່ບໍ່ຫຳ? ບໍ່ຢູ່ເດ້ ໄດ້ຍິນແຕ່ພໍ່ລາວວ່າບໍ່ຢູ່ ວ່າຄືວ່າໄປ ຜູ້ ເອົາ ແມ່ນ ໄປສວນພຸ້ນ ດຸອີ່ຫຼີເນາະ. ໂອ້ ຍ ໄປເອົາຍອດ ຮະ ໄປ ລາວໄປຕັດກ້ວຍຫວາ? ບໍ່ ໄປເອົາ ຍອດມັນແກ້ວບໍ່? ແມ່ນ. ເອົາຍອດມັນແກ້ວບໍ່? ໂດຍ ເອົາໄປຂາຍ. ເປົາໜຶ່ງ 50. ເປົາໜຶ່ງ 50. ໂດຍ. ກໍປົງໂງລະ ແບບວ່າເຂົາຊື້ເຂົາຢາກໄດ້ຫຼາຍ. ເຂົາເອົາໄປເຮັດຫຍັງວະ? ເຂົາ ບາງເທື່ອເຂົາເອົາເມືອປູກ. ອໍ. ແບບວ່າຄົນລາວໃຫ້ຄົນລາວຊື້ມາປູກ. ເຂົາເຈົ້າເອົາໄປປູກເນາະ. ໂດຍ. ແຕ່ວ່າບໍ່ມີກໍເລີຍໄປເອົາພຸ້ນ. ໄປກັບໃຜນະ? ໄປກັບແມ່. ໄປກັບແມ່. ໂດຍ. ເພິ່ນບອກວ່າ ໃຫ້ຊື້ເຂົ້າກ່ອງມາແດ່ເດີ ເພິ່ນວ່າ. ສົງໄສຢາກກິນເຂົ້າກ່ອງ. ດຽວນີ້ສັ່ງເປັນຂະໜາດເລີຍ. ໄປສັ່ງອັນນີ້ມາພີ່ນ້ອງເອີຍ ເມື່ອກີ້ໄປສັ່ງອັນວ່າບລັອກ 700 ກ້ອນ ແລ້ວກະກັບອັນວ່າເສົາຫົກຕົ້ນ ມາເຮັດຄອກໝູກໍມີ. ໂດຍ. ອ້າຍລາວກໍຖາມຢູ່ວ່າ ອັນລາວເວົ້າຢູ່ວ່າ ອັນແມ່ຕະກິງຢາກລ້ຽງ ເພິ່ນວ່າ ຢາກລ້ຽງ ຢາກລ້ຽງກໍ ບໍ່ມີສວນກ້ວຍຄືກົງມີກໍຍາກຢູ່ຫັ້ນແຫຼະ ໃຫ້ກົງມີລອງເບິ່ງກ່ອນເນາະ. ໂດຍ ເຈົ້າຖ້າເອົາລູກມັນໄດ້ເຈົ້າເດີ. ໂດຍ ຖ້າໄດ້ຢູ່ແລ້ວຫວາ? ຖ້າໄດ້. ບໍ່ ຖ້າເອົາລູກມັນຊະ ເພາະວ່າຄັນຊິເຮັດ ຄັນຊິລ້ຽງພ້ອມກັນສອງຄົນນີ້ ມັນກະ ງົບປະມານມັນກະຫຼາຍພີ່ນ້ອງ. ສົມມຸດວ່າມັນຖືກຫ້າຖືກພາກມາແລ້ວ ມັນຊິຂາດທຶນຫຼາຍ. ໂດຍ ນີ້ຄັນໃຫ້ຜູ້ໜຶ່ງຜູ້ໃດໄດ້ລ້ຽງກ່ອນ ແລ້ວກະຄັນມື້ໜ້າຮົກໄປມັນແຜ່ມັນຄືນມາ ກະເຮົາກະຈັ່ງມາແບ່ງໃຫ້ພີ່ໃຫ້ນ້ອງລ້ຽງນຳກັນ. ໂດຍ ເນາະ. ມັນກະຊິແບບວ່າອັນນີ້ ກິນແລ້ວເຂົ້າແມ່ຕະກີ້ເຈົ້າ? ກິນແລ້ວ ກິນແມງ ແມງຫຍັງ? ແມງຫຍັງຢູ່ໃນໃບມະຂາມ. ແມງກີນູນ. ໂດຍ ຢູ່ພີ້ເອີ້ນແມງຫຍັງ? ໂປ່ງຕົວຈິເກນ ອາດຈະສະຫຼັບໄປ. ຢູ່ພີ້ນະ ເອີ້ນແມງຫຍັງນະ? ບໍ່ຮູ້. ບໍ່ຮູ້. ໂປ່ງກລອດ ໂປ່ງຕົວ ໂປ່ງກລອດ. ກລອດ. ກຣອດ. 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 ໂຕນັ້ນເນາະ. ໃຊ່ປະ? ໂດຍ ຢູ່ບ້ານລຸງມີໂຕແດງ ໂຕປົບມືນີ້. ແມ່ນ. ແຊບເລີຍລຸງ ມັນ. ໂອ້ ຍາມມັນໄຂ່ຄັກແທ້ ແມ່ນແຕ່ກິນທອດເດ້. ໃນຄົວໃສ່ໝາກເຜັດ. ທອດ. ໄປຫາໜໍ່ໄມ້ເມື່ອວານໄດ້ຢູ່ບໍ່? ໄດ້ຢູ່. ປ້າ ເວົ້າເລື່ອງໜໍ່ໄມ້ລືມອີກແລ້ວ. ບັດມາຝົນຕົກ ປຽກໝົດ. ເມື່ອວານນີ້ໃດ ພາກັນໄປຫາໃສເມື່ອວານ? ຫາທາງຫຼັງໂຮງງານ. ຖ້າກໍມີມາກັນໄປ ໄປຫາພຸ້ນນະ. ນີ້ມັນດິນມັນບໍ່ແຂງປານໃດ. ແມ່ນ ມື້ນີ້ດິນມັນບໍ່ແຂງ ກັບຈົກມັນບໍ່ຄ່ອຍດີພ້ອມນະ ຈົກໃໝ່ບໍ່ມີບໍ່? ເນຍກລາ ພວກເອັດວິເຣ ກລາ ອັນໃດເພື່ອອະໄລຈະດີປີ ເອົາແຕ່ແຮງ ເຂົາພໍຈະດີຂຸດລະບໍ່ໄດ້ຜົນມັນ ມັນຖືກກ້ອນຫີນຖືກຫຍັງລະ ລາວ ບັດລາວເຮັດວຽກລະມັນບໍ່ເຂົ້າລະລາວປະ ສົ່ງຄືນ. ຢ່າຫຼິ້ນແຮງເດີ ຢ່າຫຼິ້ນແຮງເດີ ເຮັດນຳກັນຄ່ອຍໆເດີລູກເດີ. ອັນວ່າທາງ ອັນວ່າ ອັນຂ້າງໜ້ານີ້ກໍໃສ່ບໍ່ລູກແກ້ວນະ? ວ່າອາຈານລາວບອກວ່າໃຫ້ໃສ່ ຂ້າງໜ້າປະຕູໃຫຍ່ນີ້ນະ. ໂດຍ ມັນຕ້ອງໃສ່ນະ ມັນຈະງາມແຕ່ເກົ່າ. ປະຕູ ໂອ້ ເພິ່ນເອົາແບບຂອງນີ້ ຂອງຄັກມາເລີຍເນາະ. ແຕ່ຮູບມັນນະ ຮູບປະຕູ ວ່າເອົາຮູບກຳ ໄປກຳມະກອນ. ເອົາຮູບຫຍັງເກາະ? ຮູບຕົວຈະກຳລາຍມັງກອນ. ລາຍມັງກອນ. ໂອ້ຍ ລາຍປາຄາບເປັນກັນກໍງາມແລ້ວ. ອາຈານລາວວ່າເອົາຕົວນັ້ນງາມ ຄັນບໍ່ມີລະເອົາຮູບປາ. ພຸ້ນ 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 ເພິ່ນມາສົ່ງບລັອກພີ່ນ້ອງເອີຍ. ກຣອງເງຍ. ໂອ້ຍ ດົງກູແມ່ ສຸຂາບ ສຸຂາບ ສຸກີ ເອົາເຂົ້າມາແດ່ຫຳ ເອົາເຂົ້າມາ ອັນເຂົ້າກ່ອງມາແດ່ລະ ເອົາມາເບິດ. ເອົາລົງພຸ້ນ ຕົ້ນມະຂາມນ້ອຍ ຕົ້ນມະຮວງພຸ້ນ. ເອົາເບິດເລີຍ ເອົາເບິດເລີຍ ເອົາແມ່ນເບິດເລີຍແຫຼະ ເອົານຳຈານກໍແມ່ນເດີຫຳ. ພີ້ ພີ້ຫຳ ມາພີ້ ພີ້ ເອົາເຫງົາໝາກມີ້ນີ້ ເອົາລົງເຫງົາໝາກມີ້ນີ້ ເອົາມາພີ້ ມາພີ້ລະ ຖອຍມາເລີຍ ຖອຍມາເລີຍ. ນີ້ ນີ້ ຖອຍມາລົງ ເອົາລົງນີ້ ເອົາລົງນີ້ ໂດຍ ເອົາລົງນີ້ເນາະພໍ່ເນາະ ຍາວເລີຍ ຍາວເລີຍ. ຊື້ເລີຍ. ສະບາຍດີເດີ ບ່າວເຈມບໍ່ໄດ້ມາບໍ່ ບ່າວເຈມມື້ນີ້? ນອນ. ບ່າວເຈມນອນ ຍັງບໍ່ຕື່ນ. ປາດໂທ້ ເອົາລົງນີ້ຫວາ? ໂດຍ ໂດຍ ໂດຍ. ໃຄຢູ່ດອກ ມາສາມຄົນຢູ່ ລົງງ່າຍຢູ່ດອກນັ້ນລະເນາະ ຄາວດຽວກໍແລ້ວ. ເອົາເສົາ ຄັນຊິເອົາສູງໂພດມັນກໍບໍ່ຄັກພີ່ນ້ອງເອີຍ ເອົາແມັດ 50 ເນາະ ແມັດ 50 ມາ ມັນເຮັດຄອກໝູມັນຈັ່ງພໍດີງາມ. ເອົາເສົາມາຫົກຕົ້ນ ບໍ່ມີກໍບໍ່ຢູ່ ແລ້ວ. ສັ່ງບລັອກມາ 700 ກ້ອນ. ບລັອກນີ້ຫາແຕ່ຢຽບບໍ່ ບລັອກນີ້? ແມ່ນ ເນາະ ແຫກນຳ ແຫກນຳກໍບໍ່ທັນອັນນີ້ນະ. ວາງແຮງນີ້ແຕກແຕ່ພື້ນໆເດ້ເນາະ. ແຕກບໍ່ຄັນວາງແຮງ? ອັນນີ້ມັນແຫ້ງແລ້ວ ສອງສາມມື້. ຍັງບໍ່ແຫ້ງປານໃດ. ມື້ນັ້ນສັ່ງມາກ້ອນລະ 600 ມື້ນີ້ສັ່ງມາ 650 ແຫຼະ. ຂອງຂຶ້ນຕະຫຼອດເນາະເຮີ້ຍເນາະ. ແມ່ນ. ຈາກກ້ອນເພິ່ນຂາຍເທື່ອແລກ ແຕ່ກ້ອນໜຶ່ງເທົ່າໃດວະ ຕະກີ້ວະ? ທຳອິດອີ່ຫຼີນະ ກ້ອນ 1,200 ເນາະ ກ້ອນ 1,200 ເນາະ. ໂດຍ. ຂຶ້ນມາ 6,500 ພີ່ນ້ອງເອີຍ ດຽວນີ້ກ້ອນລະ 6,500 1,000 ກ້ອນກໍ 6 ລ້ານ 5 ອັນນີ້ມັນຕົກຢູ່ 5 ລ້ານປາຍພຸ້ນເດ້ນີ້ນະ 5 ລ້ານກວ່າກີບເນາະ. ໄປໃສເຮີ້ຍ? ມັນຫຍັງນະ? ຍອດມັນດ່າງ ງົງປານໄກ່ຕາແຕກ. ໄປຊື່ໃດ ບໍ່ໄດ້ຮູ້ໃດ. ມັນດ່າງນີ້ຄືມັນຫຍັງ? ມັນແກ້ວບໍ່? ມັນແກ້ວບໍ່ພໍ່? ແກ້ວແຫຼະ ມັນດ່າງ. ຢ່າໃຫ້ເດັກນ້ອຍມາຫຼິ້ນເດີ ຢ່າມັນຕົກຖືກຕີນເດັກນ້ອຍເດີ. ຕົກຖືກຕີນນ້ອຍ ນິ້ວຂາດໄດ້ເດ້ນີ້ນະ ຄົມແທ້ໆເດ້ນີ້ນະ. ເອົາເສົາມາຫົກຕົ້ນ ຫົກຕົ້ນພີ່ນ້ອງເອີຍເນາະ ເພາະວ່າເຮົາເຮັດຄອກໝູຍາວເຕີບ ຊິເຮັດປະມານ ເອົາຄວາມກວ້າງນີ້ ເອົາປະມານສັກ 2 ແມັດຊະ ຄວາມຍາວປະມານ 5 ແມັດ 5 ແມັດ 6 ແມັດນີ້ແຫຼະ. ສັ່ງມາເຮັດຄອກໝູໄດ້ນີ້ນະ ເອົາມາເຮັດຄອກໝູໃຫ້ທາງສາວກອງມີ ເຈົ້າຂອງເພິ່ນຈັກໄປທາງໃດບໍ່ພໍ່ບໍ່ນີ້? ຢູ່ມັນຫາ ຢູ່ສວນມັນພຸ້ນ ເພິ່ນໄປຂຸດຂຸມຢູ່ບໍ່ມື້ນີ້? ດຸຂະໜາດ ໂອ້ຍ ໂພດໂພ ຜູ້ສາວເດ້ຫາ ໂສດຢູ່ເນາະ ດຸອີ່ຫຼີ ຍອມຮັບດຸແຮງ. ອາເມລິກາ ໂທຫາຊອ. ອັນນີ້ບາດ ມາບາດດຽວໄດ້ບໍ່ບ່າວ? ບາດດຽວຫຼືວ່າສອງຖ້ຽວນີ້? ສອງຖ້ຽວ. ຖ້ຽວນີ້ 350. ປູນມັນບໍ່ມີພີ່ນ້ອງເອີຍ ປູນວ່າຊິເອົາສັ່ງປູນມາຈັກ 15 ສອບວ່າ ປູນເບິດແລ້ວວ່າ ເອື້ອຍລາວວ່າ ສັ່ງມາຍັງບໍ່ມາຢູ່ແລ້ວວ່າ. 700. ເນາະພໍ່ເນາະ ປະຕູມານີ້ແດ່. ລູກວ່ານະ ເຮັດຄອກໝູນີ້ກໍ່ຂຶ້ນມາປະມານຫ້າກ້ອນພໍເຮົາວ່າເນາະ ເອົາປະມານນີ້ເນາະ. ປະມານພຽງແອວນີ້ກໍໄດ້ ປະມານພຽງນີ້ນະ ສ່ຳນີ້ເນາະພໍ່ເນາະ. ສ່ຳນີ້ເນາະ ປະມານສ່ຳນີ້ ຫ້າກ້ອນ ຫ້າກ້ອນພໍດີ ຫ້າກ້ອນພໍດີເຮົາວ່າເນາະ. ຫ້າກ້ອນພໍດີ. ຫົກຫຼັກ ເອົາຫຼັກມາຫົກຫຼັກ. ເຮັດສູງໂພດກໍຍາກ. ຮະ? ວ່າເຮັດສູງໂພດກໍຍາກ. ແມ່ນ ແຕ່ວ່າມັນກໍຕ້ອງມີເຮັດປະຕູເຂົ້າໄດ໋ພໍ່. ແມ່ນຢູ່ ເຮັດປະຕູເຂົ້າ ເຮັດສູງທຳມະດາແລ້ວກໍ ສ່ຳນີ້ແຫຼະພໍດີງາມ. ຄັນສູງໄປມັນບໍ່ແມ່ນລ້ຽງໝູແລ້ວນັ້ນນະ. ນີ້ແຫຼະ ແບບນີ້ແຫຼະ ຄັນວ່າສູງ ເຮັດຫ້ອງນ້ຳແລ້ວຕິວ່າ. ແຕ່ວ່າມັນຕ້ອງໄດ້ເທຄານນະ ລູກວ່າ. ຮະ? ຜູ້ຊາຍກໍຍາກ ຄົນໄປພຸ້ນ ເອົາລໍ້ນະ ຂົນໄປ. ແມ່ນແລ້ວ ຂົນເອົາ ຂົນລົງທາງນີ້ໄດ້ນີ້. ແມ່ນແລ້ວ ລົງ ໂດຍ. ຄັນເຮັດໃກ້ທາງພຸ້ນ ບາດຢ້ານມັນອັນນີ້ ຢ້ານວ່າ ຢ້ານ ເຮົາວ່າເຮົາໄດ້ລູກເຮັດ. ຮະ? ເຮັດເປັນບ້ານກໍໄດ້ ກົກລູໄດ້ພໍ່ ໃກ້ທາງກໍໄດ້ ໝ່ອງກົກລູນະ ກົກລູຕົວນະ ກົກລູນັ້ນນະ. ແມ່ນແຫຼະ ກົກລູ ແມ່ນແຫຼະ ລູສີ່ຫ້າກົກຫັ້ນນະ. ຖືກແລ້ວ. ເອົາໝ່ອງກົກລູສີ່ຫ້າຕົ້ນນະ. ກໍ່ລ້ອມຕົ້ນລູເລີຍ. ມັນໃກ້ກັບກົກອັນນີ້ ກົກມຶງມີຫະ. ມີມາ ຮະ? ດຽວຈັ່ງ ໄປຊື້ອັນນັ້ນກໍໄດ້ ຊື້ຫຍັງ? ຊື້ຈົກບໍ່? ນັ້ນມັນຄືຢູ່ແລ້ວ ເບິດແຮງ. ດຽວບໍ່ເບິດຊິໄປໃສ? ພາກັນນຳໝາກຈົກບໍ່ເຂົ້າ. ຍັງອີກຖ້ຽວໜຶ່ງນະບ່າວເນາະ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ເພິ່ນເອົາມາສອງຖ້ຽວ ເພິ່ນ 700 ກ້ອນ ກະຈັກຊິໄດ້ກວ້າງໄດ້ຮອມສ່ຳໃດ ແຕ່ວ່າອັນນີ້ນີ້ຄືກ້ອນລະ 6,500 ພີ່ນ້ອງເອີຍເນາະ. 1,000 ກ້ອນນີ້ກໍມັນກໍຕົກຢູ່ປະມານ 1,000 ກ້ອນມັນຕົກຢູ່ 6 ລ້ານ 5 ແຕ່ລຸງສັ່ງມາ 700 ກ້ອນ ອັນນັ້ນກໍເສົາອີກຫົກຕົ້ນ ກໍຊິຕົກປະມານ 5 ລ້ານປາຍ. ດຽວຖ້າເບິ່ງບິນນຳກັນວ່າມັນຊິນີ້ ເພາະວ່າລຸງຍັງບໍ່ໄດ້ຈ່າຍເງິນເພິ່ນເນາະ. ຕ້ອງມີໄປເອົາອັນນັ້ນໄປຊັ້ນວ່າ ເອົາເນາະ. ມາຄັບ. ສະບາຍດີເດີ. ບໍ່ໄດ້ໄປໃສມື້ນີ້? ໄປຂຸດຂຸມກ້ວຍ. ຂຸດຂຸມກ້ວຍ ຢູ່ໝ່ອງອັນວ່າກໍມີພຸ້ນ. ອັນວ່ານັ້ນ ອັນຈອບເຮົາມີແລ້ວບໍ່? ຈອບ ອັນວ່າໝາກຈົກເຮົາ. ເຂົາ ຮະ? ຍັງມີເນາະ. ແລ້ວເຮົາໄປຢືມຈົກກ່ອນຢູ່ເນາະ. ຢືມເຂົາ ຢືມຈົກນ້ອງແດງ. ເພິ່ນພາກັນໄປແຕ່ເຊົ້າແລ້ວບໍ່ພໍ່? ເຖົ້າແມ່ກັບຕຸງມີ. ເຮົາກໍ ເຂົາຈະກັບແລ້ວດຽວນີ້. ໄດ້ໄປຈັ່ງໃດ? ໄປເອົາ ເຄືອມັນ ເຄືອມັນແກ້ວ ເຂົາລາວມັນຈະຊື້ນະ ເຂົາຊື້ເປົາໜຶ່ງ 50. ເພິ່ນເອົາໄປປູກໄວ້ນັ້ນເນາະ. ຄືຊິແມ່ນແລ້ວ. ຂົາໄປປູກ. ຄົນເຂົາໄປປູກ. ໂດຍ ແຕ່ວ່າມັນເປັນຫົວຄັກອີ່ຫຼີເນາະ. ກໍປູກແຖວເຊເດ້ ປີກາຍປີຊືນ. ຕໍ່ໜ້ານີ້ເຂົາຊິໄດ້ລ້ຽງໝູກໍປູກຫຼາຍຕົວນີ້ກໍມັນກິນ. ມັນກິນ. ໂດຍ ແມ່ນເນາະ. ກິນ. ຊ້ຳຜັກບົ້ງຄືກັນ ມັນກວມ. ມັນມັກເອີຍໝູນີ້. ມັນແກວຜັກບຸ້ງນີ້ມັນໝູມັກ. ປູກໃຫ້ ມັນບຶດ ມັນບຶດແນວກິນນະ ຢູ່ເຮືອນນີ້ນະ ບຶດແນວກິນດອກເພາະ ກ້ວຍກໍຫຼາຍ ເພາະວ່າກ້ວຍກໍຫຼາຍ ຕົ້ນກ້ວຍ ໜໍ່ກ້ວຍກໍຫຼາຍ. ກ້ວຍເຮົາຕັດ. ໂດຍ ເອົາທີ່ແບບວ່າ ໂຕໃດທີ່ມັນຂາຍບໍ່ທັນ ແລ້ວມັນສຸກແລ້ວ ເຮົາກໍເອົາໃຫ້ມັນກິນ. ມັນໂຕໃດມັນຖີ່ຕັດອອກ. ໂດຍ ແມ່ນ ໂຕໃດມັນຖີ່ແລ້ວຕັດອອກ. ໜໍ່ມັນກໍຍັງໄດ້ ໝູໄດ້ກິນຢູ່. ແມ່ນ. ໜໍ່ມັນໄດ້ ເຮົາຕັດ ແລ້ວເຮົາຊອຍ ແມ່ນ ຕົ້ມມັນ. ບໍ່ຕົ້ມກໍໄດ້. ບໍ່ໄດ້ຍາກຕົ້ມດີ ເຈົ້າຕັດແລ້ວ ເຈົ້າບໍ່ຕ້ອງອັນນີ້ ເຈົ້າຖິ້ມໃຫ້ມັນໂລດ. ມັນຢາກແລ້ວມັນແຫ້ນກິນເອງມັນພໍ່ເອີຍ. ມັນຕຸ້ຍ. ຄັນວ່າເຮົາເຮັດແບບໃດໃຫ້ມັນໄດ້ ມັນຊິຫຍາບໝູນະ ໝູນະ ມັນ ຂໍ້ໝູນີ້ບໍ່? ແມ່ນ. ເຮັດບໍ່ໄດ້ ເຮັດທາງຫຼັງໂຕ ພຸ້ນໄດ໋ດີ ເຮົາວ່າເຮັດຢູ່ພຸ້ນໄດ໋ ເຮັດຢູ່ຄອກພຸ້ນ ກຸກດູພຸ້ນ ເຮັດຢູ່ພຸ້ນ. ພຸ້ນໄປຊິໄປເຮັດຢູ່ພຸ້ນຫວາ ພຸ້ນໄດ໋ ພຸ້ນ ລຸ່ມພຸ້ນ ກົກດູພຸ້ນໄດ໋. ກົກດູພຸ້ນ ກົກດູສີ່ຫ້າກົກຫະ. ບ່ອນນັ້ນນະ. ແມ່ນ. ບ່ອນກົກໝາກມີນະ. ແມ່ນໆໆ ອັນເທິງກົກມີຂຶ້ນມາຫັ້ນ. ມັນເຢັນເນາະ. ແມ່ນ ມັນຕ້ອງເຮັດ ມັນຕ້ອງມີຮົ່ມ ຄັນບໍ່ມີຮົ່ມແລ້ວມັນ ອັນນີ້ ເຮັດແລ້ວເຮົາຊິເທພື້ນເຄິ່ງໜຶ່ງນະ ເຄິ່ງໜຶ່ງນະ ເຮົາຊິປ່ອຍໃຫ້ມັນເປັນຕົມໃຫ້ມັນເຫຼັນຫວາ. ນີ້ເອົາແຕ່ຫ່າງໆ ເອົາສັ່ງມາ 700 ກ້ອນ ນີ້ນະ. ແມ່ນ ເຮົາຊິກໍ່ຂຶ້ນປະມານສ່ຳນີ້ແຫຼະ ປະມານນີ້ ກໍ່ຂຶ້ນມາປະມານພຽງແອວ ປະມານຫ້າກ້ອນນະ ຕໍ່ແຖວນະ. ແລ້ວເຮົາກໍຊິເທຄານ ໜຶ່ ງ ສອງ ສາມ ສີ່ ຫ້າ ຫ້າແຖວ ຫ້າແຖວ ເພື່ອເຮົາໃສ່ອັນວ່າ ອັນປູນໃສ່ຫຍັງກະ ນີ້ມັນກະຊິພໍດີຢູ່ດອກເຮົາວ່າ. ເທ ຕ້ອງວາງເທຄານກ່ອນ ຕ້ອງເທຄານກ່ອນ. ແຕ່ວ່າຊ່າງຫັ້ນຍັງ ຕອນແລກວ່າຊິເອົາລາວບ່າວຢູ່ບ້ານຂຶ້ນມາເຮັດ ແຕ່ລາວບັດຍາກເດ້ນັ້ນ ຍາກເຮັດອັນວ່າ ນາຫວ່ານເຂົ້າ. ຄັນລາວຂຶ້ນມານະຄັກຢູ່ ຊ່າງເບົາລີ ພີ່ນ້ອງເອີຍເນາະ. ເຮົາຍອມເລີຍ ເຮັດໂຕນີ້ເຮົາບໍ່ເປັນ. ຮະ? ເຮົາບໍ່ເຄີຍສ້າງ ງົບປະມານຍັງຄືສ່ຳນີ້. ສ່ຳນັ້ນມັນສູງໂພດອີ່ຫຼີ. ເອົາປະມານນີ້ ປະມານນີ້ພໍດີງາມ ເພື່ອເຮົາເທຄານນຳນີ້ອ້າຍ. ເຮົາເທຄານຂຶ້ນມາກໍຊິປະມານນີ້ພໍດີ. ປະມານສ່ຳນີ້ເນາະ. ແມ່ນ ຄັນວ່າເຮົາ ໃຫຍ່ຫຼາຍເຕີບຢູ່ເນາະ ປະມານໄດ້ຢູ່ບໍ່ 4-5 ແມັດ ກວ້າງ ກວ່າແຫຼະ ກວ່າເນາະ. ຄວາມຍາວນະ ເຮົາຊິເອົາປະມານ 6 ແມັດ ແຕ່ວ່າຄວາມກວ້າງເຮົາຊິເອົາປະມານ 4 ແມັດດີ ບໍ່ຮອດ ເອົາປະມານ 2 ແມັດ 50 ນີ້ກໍໄດ້ລະອ້າຍ. ມັນຈະ 2 ແມັດ 50 ນີ້ປະມານ ພີ້ແຫຼະ ພີ້ ປຸ້ມ ແມັດໜຶ່ງ 2 ແມັດ ປະມານນີ້ເນາະ. ກວ່າໄດ້ເດ້ ສ່ຳນີ້ກັບນີ້ບໍ່? ປະມານນີ້ແຫຼະ ສ່ຳນີ້ ພໍດີແລ້ວ. ໂດຍ ສ່ຳນີ້ ສ່ຳນີ້ແຫຼະນີ້ ນີ້ສ່ຳນີ້ ສ່ຳຕົ້ນນີ້ແຫຼະ ປະມານ ອັນນີ້ຍັງ 2 ແມັດຊ້ຳ 2 ແມັດ 50 ມັນຊິກວ້າງກວ່ານີ້ຊ້ຳ. ພໍດີແລ້ວ. ໂດຍ ວ່າຊິເອົາກໍ່ຂຶ້ນມາເທິງໆພີ້ປະມານ 50 ຫຼື 70 ແລ້ວເອົາລົງໄປລຸ່ມພຸ້ນແຫຼະ. 6 ແມັດ ປະມານວ່າຮອດພີ້ເນາະ. ໂດຍ ພໍດີແລ້ວສ່ຳນີ້. ເອົາຄວາມຍາວນະ 6 ແມັດ ວ່າແລ້ວເຮົາຊິ ເພາະວ່າເຮົາເອົາເສົາມາຫົກຕົ້ນແລ້ວ ຫ້ອງລະ 3 ແມັດ. ໝູຫຼາຍໄດ້ທິນກະຕໍ່ອີກ. ໂດຍ ຄັນວ່າມີໝູ ຄັນໝູພາຍພາກໜ້າໄປ ມັນແຜ່ມັນຫຍັງມາແລ້ວ ເຮົາກໍຂະຫຍາຍພັນໃໝ່ນະ ຂະຫຍາຍຄອກຂະຫຍາຍຫຍັງໃໝ່. ເວົ້າງ່າຍໆວ່າ ເອົາໃຫ້ມັນເລີ່ມຕົ້ນເລີ່ມແລກກ່ອນຫັ້ນນະ. ເຮັດບ່ອນນີ້ບໍ່ໄດ້ຫວາ? ເຮັດບ່ອນເຮືອນເຊົ່າ ເຮືອນເກົ່າ. ຮະ? ບໍ່ໄດ້ ມັນບໍ່ໄດ້ ເພາະວ່າມັນໃກ້ທາງໂພດອ້າຍ. ເຮົາຢ້ານໂລກຫັ້ນນະ. ໃກ້ທາງໂພດ. ເຮົາຢ້ານໂລກຢ້ານໄພ ເວລາມັນມານຳລົດແລ້ວ ມັນຊິປິວເຂົ້າມານີ້ ມັນຊິຕາຍ. ຢ້ານໝູມັນ ມັນໄປຕິດທາງມັນຍັງ ແມ່ນ ເວລາລົດພວກແກ່ໝູແກ່ສັດ ແມ່ນ ອີ່ຫຍັງມາຊີ້ເດ້ ມັນປິວລົງຈາກລົດແລ້ວ ມັນຊິເຮັດໃຫ້ໝູມັນຕິດຫ່າຕິດໂລກແລ້ວມັນຊິ ນີ້ ໂດຍ ກໍເລີຍວ່າເອົາລົງໄປພຸ້ນວ່າ ກົກໝາກອັນນັ້ນພຸ້ນ. ແຕ່ວ່າກໍບໍ່ຢາກໃຫ້ມັນ ມັນເຢັນໃນຖືກກັບ ໂດຍ ກົກໄມ້. ຄັນມັນໃກ້ທາງໂພດ ກໍເຮົາຢ້ານແຕ່ແບບວ່າຄົນອື່ນເຂົາຈະແກ້ງເຮົາຫັ້ນແຫຼະ. ແລ້ວເຮັດບົນເຮືອນທາງຫຼັງເຮືອນອັນນີ້ ເຮືອນພໍ່ໄກ່ ມັນພໍ່ໄກ່ອະ ມັນ ເຄາະກະ ເຄາະໝູເກົ່າມັນ ມັນໝູລ້ຽງຕົວນີ້ນະ ຕາຍແລ້ວ ມັນລ້ຽງໝູແຕ່ວ່າແຕ່ສະໂພ ອັນນັ້ນນະ ມັນຄ້ອຍໂພດເຮົາວ່າ. ແຕ່ນີ້ເຮົາຊິຕໍ່ນ້ຳນີ້ລົງໄປຫັ້ນ ແຕ່ວ່າ ຕໍ່ນ້ຳລົງໄປຫັ້ນນະ. ໂອ້ ໝູເຮົາລ້າງກໍມັນສະອາດ ມັນຕຸ້ຍໄວ ມັນໃຫຍ່ໄວ. ແມ່ນ. ພໍໄດ້ມີແນວວຽກເຮັດຫັ້ນນະ ມັນໄຄກວ່າທີ່ແບບວ່າ ບໍ່ມີຫຍັງ. ດອກກ້ວຍແບບນີ້ຕັດໆ ແລ້ວຊອຍ ໂດຍ ຊອຍໃຫ້ມັນ ຊອຍປະຢູ່ນັ້ນ. ຄັນແບບນີ້ນະ ເຈົ້າບໍ່ຕ້ອງຊອຍກໍໄດ້ ຄັນນ້ອຍໆ ສ່ຳນັ້ນນະ. ຕັດ ຈະຕັດປະມານຄ່ານີ້ ຄ່ານີ້ ຖິ້ມໂຍນໃຫ້ ໂຍນໃຫ້ ເວລາມັນກິນເອງມັນ. ຄັນເຮົາຊອຍແລ້ວມັນຊິຍາມ ໝູນະ ມັນເປັນສັດທີ່ຂີ້ຄ້ານນະ. ມັນເຄີຍເຮັດແບບໃດ ມັນເຮັດແບບນັ້ນ. ຄັນມັນຖ້າກິນແບບເຮົາຕົ້ມເຮົາຫຍັງຊີ້. ມັນເຄີຍຕົ້ມຕະຫຼອດ. ມັນກະຖ້າກິນຕົ້ມ ແບບເປັນລຳມັນບໍ່ກິນ. ແມ່ນ. ເຮົາຕ້ອງຝຶກໃຫ້ມັນແຕ່ນ້ອຍໆ ເວລາມັນວ່າງນະ ມັນກະຊິຫາກິນເອງມັນໄດ້ ມັນບໍ່ໄດ້ຍາກ ໝູນະ ມັນສະບາຍ ບໍ່ຍາກ. ໂອ້ ກ້ວຍກະຫຼາຍ. ໂດຍ. ກ້ວຍສຸກກ້ວຍນະ ກິນລະລາ ໄປຢືມຈົກເຂົ້າກ່ອນ. ໂດຍ ມີແຕ່ວ່າກິນແລ້ວບໍ່ເຂົ້າເຊົ້າ? ເຮົາອັນວ່າຊື້ເຂົ້າກ່ອງມາສາມກ່ອງ ພີ່ນ້ອງເອີຍເນາະ ແຕ່ວ່າຊິມີຢູ່ແນວກິນຫັ້ນ ນັ້ນນະ. ແລ້ວໄປຂຸດຂຸມກ້ວຍ. ໂດຍ ເຈົ້າສະບາຍດີ. ສາວກອງມີຢາກຈ້າງຂຸມລະ 2000 ໃຜຊິໄປເຮັດໃຫ້ເພິ່ນເນາະວ່າ ຂຸມລະ 2000. ໂອ້ຍ ໄປຈ້າງອັນນີ້ຂຸດເອງ. ມີແຕ່ວ່າຊ່ອຍກັນເຮັດ ແລ້ວກະບໍ່ດົນກໍແລ້ວແຫຼະເນາະ. ບໍ່ມີເງິນຈ້າງ. ເຂົາໄປຢືມຈົກກໍເບິ່ງບໍ່ ຈົກໂຕຕາມ ຈ້າງຄົນອື່ນ ມີແຕ່ເຮົາພໍເຮັດເຮົາ. ແມ່ນ ເຮັດມື້ເລັກມື້ນ້ອຍໄປເນາະພໍ່ເນາະ. ຄັນ ໂດຍ ຕໍ່ໄປເລື້ອຍໆເນາະພໍ່ເນາະ. ຄືພໍ່ເຮັດແຕ່ກ່ອນນັ້ນ ແນວນັ້ນແຫຼະພໍ່. ຢູ່ບົນສູ້ຄວາມດຸເຮົາບໍ່ໄດ້ເນາະພໍ່ເນາະ ເມື່ອຍເຮົາກໍຟັກເນາະ. ມັນບໍ່ແມ່ນ ເອງສະບາຍ. ຮະ? ວ່າສວນເອງສະບາຍ. ໂດຍ ຄັນໄປຮັບຈ້າງໝູ່ກໍຍັງວ່າເຮົາພັກບໍ່ໄດ້ເນາະພໍ່ເນາະ. ອັນນີ້ເຮົາຢາກພັກກໍພັກ. ອັນນີ້ຢາກພັກກໍພັກ. ມັນສວນເຮົາເອງຫັ້ນເດ້. ໂອ້ ຄືນານມາແທ້ເຮີ. ລະວັງເດີເດັກນ້ອຍເດີ ແມ່ໃຈດີເດີ. ປໍ ໂອ້ ໂອ້ ໂອ້. ໂອ້ ມາ ຫຼົບແມ່ລູກຫຼ້າ ຫຼົບແມ່. ລູກ ເອົ້າ. ອໍ ບໍ່ແມ່ນເບິດສວນນະບໍ່? ເບິດສວນນະບໍ່ ກໍມີ. ເອົາ ສະບາຍດີເດີ. ໂດຍ ໂດຍ. ໃສຜູ້ໃດຊິຊື້ນະ? ບ້ານສະກີ ບ້ານສະກີຄົນລາວ. ຄັນບໍ່ທັນລະ ເຂົາບໍ່ເອົາລະ ເຂົາເມືອປະເລີຍ. ເອົ້າ ຄືວ່າຈັ່ງຊັ້ນ? ເຂົາສັ່ງ ເຂົານັດ 9 ໂມງ ໄດ້ກາຍ 9 ໂມງ ເຂົາເມືອ. ເຂົາຄືຊິບໍ່ຖ້າ ເວົ້າໃດກໍໄດ້. ມັນບໍ່ທັນລະ. ຮະ? ເພິ່ນ ອັນນັ້ນ ລູກລາວມາບອກກິນນີ້ນະ ຢ້ານເຂົາເມືອແລ້ວຈັກ ເຂົາບໍ່ໄດ້ບອກເດ້. ມັນກໍຄືເກົ່າແຫຼະ ໄປເອົາແຕ່ເຊົ້າແລ້ວ ເພາະວ່າໝູ່ມາຊື້ນຳກັນ. ໄດ້ນັດກັນໄວ້ແລ້ວກໍຕ້ອງມາເອົາແຫຼະ. ຮະ? ໂດຍ. ປໍ ໃສ່ໃຫ້ມາເບິ່ງນີ້ຫາ ເບິ່ງດູຫາ. ໂອ້ຍ ກິນແລ້ວເຂົ້າ? ຊື້ເຂົ້າກ່ອງມາຢູ່. ຊຸມື້ນີ້ເຫັນກ້ອງເຈົ້າບໍ່ສະບາຍດີເນາະ ເມື່ອຍແຮງແນ່ເນາະ ສົງໄສເນາະ. ໂດຍ. ໂອ້ຍ ຂະມັງເດ້ພີ່ນ້ອງເອີຍ. ບໍ່ຮູ້ວ່າຕອນໃດທີ່ເພິ່ນສັ່ງເຮົາ ເຫັນກັນກໍບໍ່ສະບາຍດີກັນເດີດຽວນີ້. ໂອ້ ຄັກຂະໜາດເລີຍ ເມື່ອຍແລ້ວສົງໄສ ລີ້ນຫ້ອຍມາ. ເອົາເນາະພີ່ນ້ອງ ສຳລັບຄລິບນີ້ກໍພໍດີວ່າເພິ່ນມາສົ່ງບລັອກ ແລ້ວກໍຄຸຍກັບແມ່ຕິງກິງໜ້ອຍໜຶ່ງພີ່ນ້ອງເນາະ ເລື່ອງນັ້ນ. ເອົາ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງພີ່ນ້ອງເນາະ. ໄປແລ້ວພີ່ນ້ອງ ສຳລັບຄລິບນີ້ກໍໄດ້ເນາະ ບາຍບາຍ ສະບາຍດີເດີ.